ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງເບົາດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ໃນບັນຍາກາດເຢັນໆເນາະພີ່ນ້ອງເນາະ. ມື້ນີ້ເຢັນໆ ພີ່ນ້ອງ ຢູ່ທີ່ບ້ານຂອງຕຸກນັ້ນໜາວມາໄດ້ຫຼາຍມື້ເຕີບແລ້ວພີ່ນ້ອງ. ບໍ່ແມ່ນຊິເຂົ້າອາທິດແລ້ວບໍ່ເນາະ ເບົາດອນເນາະ? ແມ່ນ ຊິເຂົ້າອາທິດແລ້ວເດ້ພີ່ນ້ອງ. ຄືແບບວ່າອາກາດນີ້ເຢັນ ຕື່ນເຊົ້າມານີ້ ໂອ້ຍ ຈົນສັ່ນລະພີ່ນ້ອງ. ຖ້າບໍ່ໃສ່ເສື້ອແຂນຍາວນີ້ ສັ່ນຈອກໆໆໂລດແຫຼະເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ ມາມື້ນີ້ສາວຕຸກກໍຈະພາພໍ່ແມ່ພີ່ນ້ອງມາເບິ່ງເປັດເນາະພີ່ນ້ອງເນາະ. ສາວຕຸກຈະມາຣີວິວເປັດທີ່ສາວຕຸກນະ ເອົາມາລ້ຽງໄດ້ປະມານຫຼາຍເດືອນເຕີບແລ້ວລະພີ່ນ້ອງ. ສາວຕຸກເຄີຍເອົາລົງຢູທູບຢູ່ເນາະພີ່ນ້ອງເນາະ ຄືເປັດເກັບໄຂ່ເນາະພີ່ນ້ອງເນາະ. ດຽວມື້ນີ້ສາວຕຸກຈະມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງວ່າໃຫຍ່ສ່ຳໃດແລ້ວເນາະພີ່ນ້ອງເນາະ. ແລະທີ່ສຳຄັນຄືເລີ່ມໄຂ່ແລ້ວພີ່ນ້ອງ ແຕ່ວ່າບໍ່ໄດ້ໄຂ່ທຸກຕົວເນາະພີ່ນ້ອງເນາະ. ສາວຕຸກເອົາມາລ້ຽງນະ 10 ຕົວເນາະ ຄືຕົວແມ່ເກົ້າໂຕພີ່ນ້ອງ ຕົວແມ່ເກົ້າໂຕ ຕົວຜູ້ໂຕໜຶ່ງເນາະພີ່ນ້ອງເນາະ. ແລ້ວຕອນນີ້ກະເລີ່ມໄຂ່ແລ້ວ ແຕ່ວ່າບໍ່ໄດ້ໄຂ່ທຸກຕົວເດີພີ່ນ້ອງ ໄຂ່ແຕ່ຕົວທີ່ມັນໃຫຍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງກັນເນາະພີ່ນ້ອງເນາະ ດຽວເຮົາໄປເບິ່ງໄປນຳກັນນ້ອງ. ກ່ອນອື່ນກ້ອຍຮຳກ່ອນເນາະພີ່ນ້ອງເນາະ. ແຕ່ວ່າເປັດໄຂ່ນີ້ເຂົາເຈົ້າເວົ້າວ່າເກືອດ້ວຍຫົວອາຫານຢ່າງດຽວບໍ່ພີ່ນ້ອງ. ແຕ່ວ່າສາວຕຸກເກືອ ແຕ່ວ່າ ບໍ່ແມ່ນສາວຕຸກດອກພີ່ນ້ອງ ເບົາດອນ. ຄລິບກ່ອນນະທີ່ສາວຕຸກເອົາລົງ ຄລິບກ່ອນທີ່ສາວຕຸກເອົາລົງ ແລ້ວສາວຕຸກກໍວ່າສາວຕຸກເກືອ ສາວຕຸກເກືອວ່າຊັ້ນ. ເພິ່ນມາຍ້ອງແຍ້ງເດ້ພີ່ນ້ອງ ເພິ່ນມາເວົ້າເດ້ວ່າ ເຮີ້ຍ ສາວຕຸກເກືອວ່າຊັ້ນ. ເບົາດອນເປັນຄົນເກືອເດ້ ເພິ່ນເວົ້າກັບສາວຕຸກນະ. ມາ ດຽວມື້ນີ້ໃຫ້ເພິ່ນເປັນຄົນໄດ້ຊີນໄປເນາະພີ່ນ້ອງເນາະ. ແຕ່ລະມື້ເບົາດອນເພິ່ນເກືອນະ ເອົາຮຳແລ້ວກະຫົວອາຫານໃສ່ເນາະພີ່ນ້ອງເນາະ. ມັນກໍເລີຍໄຂ່ບໍ່ດີຫຼືເປົ່າເນາະພີ່ນ້ອງ. ອັນນີ້ສາວຕຸກກໍບໍ່ມີຄວາມຮູ້ກ່ຽວກັບເປັດໄຂ່ເນາະພີ່ນ້ອງເນາະ. ຖ້າຫາກວ່າພໍ່ແມ່ພີ່ນ້ອງມີຄວາມຮູ້ກໍຊ່ອຍເມັ້ນມາບອກສາວຕຸກແດ່ເດີ. ໄປພີ່ນ້ອງ ດຽວເຮົາໄປເບິ່ງເປັດກັນ. ໂພນ ສຽງຮ້ອງ ຫິວແລ້ວ. ນີ້ ມີຄອກໃຫ້ດ້ວຍພີ່ນ້ອງເອີຍ. ເບິ່ງ ງົວເຂົ້າມາພີ່ນ້ອງ ງົວເຂົ້າມາສວນສາວຕຸກນະ ໝຸ່ນເບິດເລີຍແໝ ບຸເຂົ້າມາຊິຄອກເປັດເລີຍ. ນີ້ ສາວຕຸກມີຜ້ານີ້ມາຂັງໃຫ້ເປັດໄກ່ອີກເດ້. ສາວຕຸກອີ່ຕົນມັນພີ່ນ້ອງ ກໍເລີຍເອົາຜ້ານີ້ມາຂັງ ແບບວ່າມັນກັນລົມ. ນີ້ພີ່ນ້ອງ ເປັດໃຫຍ່ເຕີບແລ້ວ ແຕ່ວ່າໄຂ່ກໍປະມານໂຕສອງໂຕແຫຼະພີ່ນ້ອງ. ມູນ ເຫັນບໍ່ພີ່ນ້ອງ ພີ່ນ້ອງເຫັນບໍ່ ໄຂ່ເປັດເດ້ ສອງໜ່ວຍເນາະ ແມ່ນບໍ່? ເນາະ ເບົາດອນ. ພຸ້ນພີ່ນ້ອງ ສອງໜ່ວຍ ໄຂ່ສອງໜ່ວຍແລ້ວ. ເອົ້າ ໄກ່ກໍເລີ່ມຮູ້ຄອກແລ້ວພີ່ນ້ອງເອີຍ ເອົາມາຂັງຄູ່ມື້ເນາະ ແຕ່ລະເທື່ອນີ້ ໂອ້ຍ ບໍ່ຊິດຕິລະ ເປື້ອນເບິດແລ້ວນີ້ ໂອ້ຍ ເນາະ ກິນບໍ່ໄດ້ເດ້. ແຕ່ລະເທື່ອນີ້ ເພື່ອຊິຂັງມັນໄດ້ນະພີ່ນ້ອງ ພໍແຮງ. ນີ້ ເປັດຂອງສາວຕຸກ ເປັດໄກ່ຂອງສາວຕຸກກໍຊິປະມານນີ້ເນາະພີ່ນ້ອງເນາະ ບໍ່ຫຼາຍແລ້ວກໍບໍ່ໜ້ອຍເນາະພີ່ນ້ອງ. ເກືອແບບວ່າລ້ຽງຫຼາຍກໍບໍ່ໄຫວຮຳພີ່ນ້ອງ ລ້ຽງສ່ຳນີ້ແຫຼະໂອເຄ. ແບບວ່າຖ້າຫາກວ່າລ້ຽງຫຼາຍກະບໍ່ໄຫວຮຳເນາະ ເພາະວ່າຮຳຢູ່ທີ່ບ້ານຂອງສາວຕຸກກໍຂ້ອນຂ້າງແພງ ແສນ ຈັກໂລນະ ເບົາດອນ ຈັກໂລນະ ເຮົາຊື້ແສນໜຶ່ງ? ແມ່ນໂລລະ 20 ໂລແມ່ເອີຍ. 20 ໂລບໍ່? ແມ່ນ 20 ໂລ 20 ໂລແຕ່ແສນໜຶ່ງ 20 ໂລ 20 ໂລພີ່ນ້ອງ ເບົາດອນວ່າ 20 ໂລແສນໜຶ່ງ ແສນໜຶ່ງໄດ້ແຄ່ 4 ມື້ນະພີ່ນ້ອງ. ນີ້ ເບິ່ງຈາກເປັດຈາກໄກ່ນີ້ນະ ສ່ຳນີ້ນະ 20 ໂລໄດ້ 4 ມື້ນະພີ່ນ້ອງ. ຖ້າຫາກວ່າລ້ຽງຫຼາຍກວ່ານີ້ກໍຄືຊິບໍ່ໄຫວຮຳພີ່ນ້ອງເອີຍ. ເບົາດອນໄປເກັບຮຳ ເອີຍ ໄປເກັບຮຳ ເບົາດອນໄປເກັບໄຂ່ພີ່ນ້ອງ. ທີແລກນະ ພາກັນຄິດວ່າມັນຍັງບໍ່ໄດ້ໄຂ່ພີ່ນ້ອງ ພາກັນບໍ່ໄດ້ສົນໃຈເນາະ. ບັດທີນີ້ມັນໄຂ່ແລ້ວ ລະກະຄືຊິແມ່ນໄກ່ນະ ຂວັດຂີ້ດິນຖົມລະມັ້ງ ແບບວ່າມັນຫາກິນອາຫານຫັ້ນນະພີ່ນ້ອງ. ເບົາດອນໄປຫາເບິ່ງໂລດ ໄຂ່ເປັດຕັ້ງວ່າເຈັດແປດໜ່ວຍ. ນີ້ ໄດ້ມາແລ້ວ ໄດ້ມາແລ້ວ ນີ້ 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 ແລ້ວກໍມີໝາມາລັກກິນໄຂ່ໄກ່ສອງຮັງນີ້ເບິດເລີຍນະ. ໂອ້ຍ ເປັນໄກ່ຂອງຕຸກນະ ໄຂ່ສອງຮັງພີ່ນ້ອງ ຈັກແມ່ນໝາຫຼືແມ່ນງູມາລັກກິນເບິດເລີຍ. ໝາ ນີ້ ໄດ້ມາແລ້ວ. ວ ນີ້ພີ່ນ້ອງ ສອງໜ່ວຍ ມື້ລະສອງໜ່ວຍ ໄດ້ມື້ລະສອງໜ່ວຍ ສອງໜ່ວຍ ໜ້າຈະມີແຄ່ສອງໂຕເນາະ ທີ່ໄຂ່ເນາະ ບ່າວດອນເນາະ. ແມ່ນ. ນີ້ໆ ມີແຄ່ສອງໂຕທີ່ໄຂ່ນີ້ພີ່ນ້ອງ ໂຕຫົວດຳໆນີ້ໂຕຜູ້ ບ່າວດອນນີ້ກໍໝານພໍແລ້ວພີ່ນ້ອງເອີຍ ຈັບກັນເປັດມາເກົ້າໂຕເປັນໂຕແມ່ນະ ໂຕໜຶ່ງເປັນໂຕຜູ້. ຈັບເປັດມາລ້ຽງ 10 ໂຕພີ່ນ້ອງ ໂຕຜູ້ໂຕດຽວ. ໄຂ່ພີ່ນ້ອງ ນີ້ພີ່ນ້ອງ ເປັດຂອງສະຕຸກກໍໃຫຍ່ເຕີບແລ້ວເນາະພີ່ນ້ອງເນາະ ເລີ່ມໄຂ່ແລ້ວ ແຕ່ວ່າໜ້າຈະໄຂ່ແຄ່ສອງຕົວເນາະພີ່ນ້ອງເນາະ ເພາະວ່າໄດ້ເກັບແຄ່ມື້ລະສອງໜ່ວຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງສະຕຸກກັບບ່າວດອນ ມາຢູ່ບ້ານເນາະພີ່ນ້ອງເນາະ ກໍຈະເປັນປະມານນີ້ເນາະພີ່ນ້ອງ ລ້ຽງເປັດລ້ຽງໄກ່ ລ້ຽງເປັດຂາຍ ລ້ຽງໄກ່ຂາຍເນາະພີ່ນ້ອງເນາະ ແລ້ວກໍເປັດເກັບໄຂ່ນີ້ກໍຈະເກັບໄວ້ ແລ້ວກໍເກັບໄວ້ເພື່ອເກັບໄຂ່ມັນໄວ້ກິນເນາະພີ່ນ້ອງເນາະ ຖ້າຫາກວ່າຫຼາຍກໍຈະເອົາໄປປັນພໍ່ປັນແມ່ກິນແດ່ເນາະພີ່ນ້ອງເນາະ. ອັນນີ້ກໍຄືວິຖີຊີວິດຂອງການກັບມາຢູ່ບ້ານນະພີ່ນ້ອງ ຖາມວ່າມີຄວາມສຸກບໍ່ ກໍມີຄວາມສຸກເນາະພີ່ນ້ອງເນາະ ໄດ້ລ້ຽງເປັດລ້ຽງໄກ່ ໄດ້ຢູ່ນຳລູກນຳເຕົ້າ ກໍຈະເປັນປະມານນີ້ເນາະພີ່ນ້ອງ ວິຖີຊີວິດກິນຢູ່ແບບພໍພຽງເນາະພີ່ນ້ອງເນາະ. ຍາມແບບວ່າເຮົາກັບມາຢູ່ບ້ານ ອີ່ຫຍັງທີ່ຈຳເປັນເຮົາຈັ່ງຊື້ ອີ່ຫຍັງທີ່ບໍ່ຈຳເປັນເຮົາກະບໍ່ຕ້ອງຊື້ເນາະພີ່ນ້ອງ ຄືຢ່າງເຊັ່ນ ລ້ຽງເປັດໄຂ່ນີ້ພີ່ນ້ອງ ພໍມັນເລີ່ມໄຂ່ແລ້ວ ເຮົາກະຈະຫຼຸດຜ່ອນການຊື້ ຫຼຸດຜ່ອນການຊື້ໄຂ່ໄປແລ້ວເນາະພີ່ນ້ອງ ເອົາມາເບິ່ງແດ່ ນີ້ກະຈະເກັບໄຂ່ນີ້ໄວ້ກິນເນາະພີ່ນ້ອງເນາະ. ເພາະວ່າຊື້ໄຂ່ຢູ່ທີ່ບ້ານຂອງສະຕຸກກະ ຕອນນີ້ກະແຕໜຶ່ງກະປະມານ 80 ແລ້ວເນາະພີ່ນ້ອງເນາະ ຢູ່ທີ່ບ້ານຂອງສະຕຸກເອີ້ນວ່າແຕເດີພີ່ນ້ອງ ຢູ່ທີ່ປະເທດໄທເອີ້ນວ່າແຜງເນາະພີ່ນ້ອງເນາະ. ນີ້ໄດ້ມາແລ້ວສອງໜ່ວຍ ເກັບມື້ລະສອງໜ່ວຍ ສອງໜ່ວຍເນາະພີ່ນ້ອງເນາະ ເອົາໄປເກັບ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງການມາຢູ່ບ້ານເນາະພີ່ນ້ອງເນາະ ກໍຈະເປັນປະມານນີ້. ຕອນທີ່ສາວຕຸກຢູ່ທີ່ປະເທດໄທນະ ສາວຕຸກມີຄວາມຝັນເດ້ພີ່ນ້ອງ ມີຄວາມຝັນຢາກຈະກັບມາຢູ່ບ້ານ ແລ້ວກະລ້ຽງເປັດໄຂ່ແບບນີ້ເນາະພີ່ນ້ອງເນາະ. ຄືແຕ່ລະເຊົ້ານະ ຕື່ນມາເລາະເກັບໄຂ່ເປັດນະພີ່ນ້ອງ. ຄວາມຝັນຂອງສາວຕຸກນະ ເກີດຈາກການເບິ່ງຢູທູບເນາະພີ່ນ້ອງເນາະ ເບິ່ງຢູທູບຂອງຄົນໄທ ເຂົາເຈົ້າມັກລ້ຽງເປັນຟາມເນາະພີ່ນ້ອງ ລ້ຽງເປັນຟາມ ແລ້ວກະເອົາມາລ້ຽງເປັນຟາມ ແລ້ວກະແຕ່ລະມື້ຄືເກັບໄຂ່ເປັດນະພີ່ນ້ອງ. ຄືສາວຕຸກນະເຂົ້າໄປເບິ່ງ ແລ້ວກະແບບວ່າມີຄວາມຝັນຢາກເຮັດເນາະພີ່ນ້ອງເນາະ. ແລ້ວຕອນນີ້ຄວາມຝັນກໍກຳລັງເລີ່ມພີ່ນ້ອງ ນີ້ກຳລັງເລີ່ມ ເຖິງຈະບໍ່ໄດ້ຫຼາຍຄືເບິ່ງຢູ່ຢູທູບ ເພາະວ່າຢູ່ຢູທູບເຂົາເຈົ້າລ້ຽງແບບຫຼາຍໆເລີຍເນາະພີ່ນ້ອງເນາະ ເພາະວ່າເຂົາເຈົ້າເອົາແບບວ່າເກັບຂາຍໂດຍສະເພາະເນາະ. ແຕ່ວ່າໄດ້ສ່ຳນີ້ສາວຕຸກກໍມີຄວາມສຸກແລ້ວເນາະພີ່ນ້ອງເນາະ. ຄືແບບວ່າ ຕື່ນເຊົ້າມາເກັບໄຂ່ໄປນຳເນາະພີ່ນ້ອງເນາະ ກໍມີຄວາມສຸກແລ້ວພີ່ນ້ອງ. ວິຖີຊີວິດຂອງການກັບມາຢູ່ບ້ານເນາະພີ່ນ້ອງເນາະ ກິນຢູ່ແບບພໍພຽງ ອີ່ຫຍັງທີ່ຈຳເປັນກະຊື້ ອີ່ຫຍັງທີ່ບໍ່ຈຳເປັນກະບໍ່ຕ້ອງຊື້ເນາະພີ່ນ້ອງເນາະ. ນີ້ກໍຈະເປັນປະມານນີ້ເດີ ສາວຕຸກກໍພາພໍ່ແມ່ພີ່ນ້ອງມາເບິ່ງເປັດໄຂ່ຂອງສາວຕຸກເນາະພີ່ນ້ອງເນາະ ເປັດເກັບໄຂ່ ນີ້ກໍເລີ່ມໃຫຍ່ແລ້ວເນາະພີ່ນ້ອງເນາະ. ຈະຖາມຄວາມຮູ້ສຶກຂອງບ່າວດອນເນາະພີ່ນ້ອງ ຂອງການກັບມາຢູ່ບ້ານ ໃກ້ຈະຮອດປີແລ້ວ ອີກເດືອນໜຶ່ງເນາະພີ່ນ້ອງເນາະ ອີກເດືອນກວ່າເນາະບ່າວດອນ ກໍຈະຄົບປີໜຶ່ງແລ້ວເນາະພີ່ນ້ອງ. ວ່າຈະມາຖາມຄວາມຮູ້ສຶກຂອງບ່າວດອນວ່າເປັນແນວໃດເນາະພີ່ນ້ອງເນາະ. ບ່າວດອນ ເປັນແນວໃດທີ່ກະໄດ້ກັບມາຢູ່ບ້ານ ຈາກທີ່ໄປທຳງານຢູ່ທີ່ປະເທດໄທ ໄດ້ເງິນຫຼາຍໆ ແລ້ວກັບມາຢູ່ບ້ານນະ ໄດ້ເງິນໜ້ອຍ ຮູ້ສຶກແບບໃດເນາະ? ບ່າວດອນ. ມັນກະດີຄົນລະຢ່າງເນາະພີ່ນ້ອງເນາະ. ໄອ້ໄປທຳງານຢູ່ໄທກະຖາມ ມັນກະໄດ້ເງິນດີຢູ່ເນາະພີ່ນ້ອງ ແຕ່ວ່າມັນກະຂາດແບບວ່າຄວາມອົບອຸ່ນທາງຄອບຄົວເນາະ. ແຕ່ວ່າພໍມາຢູ່ບ້ານປຶບ ໄດ້ມາຢູ່ກັບຄອບຄົວ ມັນກະມີຄວາມສຸກອີກແບບໜຶ່ງເນາະ. ແລ້ວກະມາຢູ່ ມາລ້ຽງເປັດລ້ຽງໄກ່ ມາຫາແບບວ່າກິນແບບ ເປັນແບບວ່າທຳມະຊາດບ້ານເຮົາແຫຼະພີ່ນ້ອງ. ມີອັນໃຊ້ຊີວິດແບບພໍພຽງເນາະ ມັນກະ ແມ່ນ ຮູ້ສຶກແບບວ່າມີຄວາມສຸກເນາະ ເພາະວ່າເຮົາໄດ້ຢູ່ກັບຄອບຄົວເຮົາເນາະ ເຖິງຊິມີໄດ້ໜ້ອຍກະມີຄວາມສຸກເນາະພີ່ນ້ອງເນາະ. ນີ້ກໍຈະເປັນປະມານນີ້ເນາະພີ່ນ້ອງເນາະ ກັບການມາຢູ່ບ້ານຂອງສາວຕຸກກັບບ່າວດອນເນາະພີ່ນ້ອງເນາະ. ຢູ່ແບບພໍພຽງ. ແມ່ນ ຕໍ່ໄປກະ ປູກຜັກພີ່ນ້ອງ ເຮົາກໍຈະປູກຜັກອີກເນາະ. ນີ້ ຮົກເຕີບເດີພີ່ນ້ອງ ສວນຜັກຂອງສາວຕຸກນະ. ບ່າວດອນບໍ່ມີເວລາຖາງໃຫ້ ເພິ່ນບອກວ່າແລ້ວເຂົ້າແລ້ວນ້ຳເພິ່ນຈະມາຖາງ ແລ້ວກໍເລີ່ມປູກຜັກແລ້ວເນາະພີ່ນ້ອງເນາະ. ນີ້ແຫຼະວິຖີຊີວິດແບບພໍພຽງ ຢູ່ແບບວ່າ ລ້ຽງເປັດລ້ຽງໄກ່ເນາະພີ່ນ້ອງເນາະ ແລ້ວກະມາປູກຜັກກິນເອງເນາະພີ່ນ້ອງ. ສິ່ງໃດທີ່ຈຳເປັນກະຊື້ ສິ່ງໃດບໍ່ຈຳເປັນກະບໍ່ຕ້ອງຊື້ເນາະພີ່ນ້ອງ. ຕອນນີ້ບ່າວດອນແລ່ນແລ້ວພີ່ນ້ອງ ນ້ຳລົ້ນ. ໂອເຄ ເຄພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາເບິ່ງເປັດທີ່ສາວຕຸກນະເອົາມາລ້ຽງເນາະພີ່ນ້ອງເນາະ. ໜ້າຈະຫຼາຍເດືອນທີ່ແລ້ວແລ້ວແຫຼະພີ່ນ້ອງ ທີ່ສາວຕຸກນະເອົາລົງໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ແລ້ວຕອນນີ້ກໍຄືໃຫຍ່ແລ້ວ ໃຫ້ເກັບໄຂ່ແລ້ວພີ່ນ້ອງ. ເພິ່ງຈະໃຫ້ເກັບໄຂ່ແຄ່ສອງຕົວເນາະພີ່ນ້ອງເນາະ ເພາະວ່າໄດ້ເກັບແຄ່ວັນລະສອງໜ່ວຍເນາະພີ່ນ້ອງເນາະ. ນີ້ເບິ່ງວິຖີຊີວິດຂອງການກັບມາຢູ່ບ້ານຂອງສາວຕຸກກັບບ່າວດໍເນາະພີ່ນ້ອງເນາະ. ກິນຢູ່ແບບພໍພຽງພີ່ນ້ອງ, ສິ່ງໃດທີ່ຈຳເປັນກໍຊື້, ສິ່ງໃດບໍ່ຈຳເປັນກໍບໍ່ຕ້ອງຊື້ ຄືແບບນີ້ນະພີ່ນ້ອງ. ພໍເຮົາເອົາເປັດມາລ້ຽງແລ້ວ ເຮົາກະຫຼຸດຜ່ອນການຊື້ໄຂ່ໄປແລ້ວເນາະພີ່ນ້ອງເນາະ. ຄືຕອນນີ້ກະກິນໄຂ່ເປັດທີ່ລ້ຽງເອງເນາະພີ່ນ້ອງເນາະ. ແຄ່ນີ້ກໍມີຄວາມສຸກແລ້ວພີ່ນ້ອງ, ວິຖີຊີວິດຂອງການກັບມາຢູ່ບ້ານຂອງສາວຕຸກກັບບ່າວດອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ນີ້ ອັນນີ້ຄືສວນຂອງສາວຕຸກເນາະພີ່ນ້ອງ. ແລ້ວເຂົ້າແລ້ວນ້ຳຈະພາກັນມາຖາງຫຍ້າອອກ ແລ້ວກໍເລີ່ມປູກຜັກແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບາຍບາຍ. ນ້ອງ ອັນນີ້ຄືໄຂ່ເປັດເນາະພີ່ນ້ອງເນາະ ທີ່ເກັບມາໄດ້ເນາະພີ່ນ້ອງ. ກິນໄປໄດ້ປະມານສີ່ຫ້າໜ່ວຍເນາະພີ່ນ້ອງ. ນີ້ເນາະ ບ່າວດອນເນາະ. ແມ່ນ ໄຂ່ຕົ້ມມື້ນັ້ນກໍສາມໜ່ວຍ. ເບາະ ເນີ້ຍ ພາກັນກິນໄດ້ຫຼາຍເຕີບແລ້ວເດີພີ່ນ້ອງ. ນີ້ເຫຼືອຢູ່ປະມານນີ້. ນີ້ທີ່ພິເສດທີ່ສຸດ ໄຂ່ຫຍັງອັນນີ້ພີ່ນ້ອງ? ໄຂ່ຜູ້ບໍ່ຈັກ ທີ່ເຂົາວ່ານັ້ນນະ ຢ້ານວ່າໄຂ່ຜູ້. ແມ່ນ ຢ້ານມັນກິນບໍ່ອີ່ມ. ບໍ່ກ່ຽວ ຂະໜາດຂອງມັນແຕກຕ່າງກັນເລີຍ. ຕະຫຼົກວ່ະ ບໍ່ກ້າໃຫ້ຊິກິນມັນພີ່ນ້ອງ. ນີ້ພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ ໄຂ່ເປັດຂອງລາວ. ໂອເຄ.